Z.com. ຂັ້ນຕອນການສັ່ງຊື້ອີເມວໂຮສຕິງຢູ່ເວັບໄຊຂອງເຮົາເນາະ. ກ່ອນອື່ນເຂົ້າໄປທີ່ໜ້າເວັບຂອງເຮົາ ແລ້ວຄລິກໃສ່ຄຳວ່າອີເມວໂຮສຕິງນີ້ເນາະ. ເມື່ອຄລິກໃສ່ອີເມວໂຮສຕິງຂອງເຮົາແລ້ວ ເຮົາຈະມີປຸ່ມອໍເດີໃຫ້ຢູ່ນີ້ເນາະ, ພຽງແຕ່ກົດໃສ່ນີ້ເນາະ. ກົດໃສ່ແລ້ວມັນຈະມີລິດລາຍການທີ່ໃຫ້ສັ່ງຊື້ເນາະ. ໃນສ່ວນຂອງສາມຈ້ຳນີ້ແມ່ນ ໃນໂຕນີ້ ໃນກໍລະນີທີ່ເຮົາມີໂດເມນໃໝ່ ຢາກຊື້ໂດເມນພ້ອມກັບອີເມວພ້ອມກັນເລີຍເນາະ, ເຮົາສາມາດເອົາໂດເມນນັ້ນຂຽນຊື່ໃສ່ເລີຍ ຕົວຢ່າງເນາະ. ອັນນີ້ເປັນຊື່ໂດເມນໃໝ່ທີ່ເຮົາຢາກໄດ້ເນາະ, ກົດຄລິກກວດສອບເບິ່ງ ສາມາດຊື້ພ້ອມກັນໄດ້ເລີຍ. ຖ້າວ່າມັນກໍຊິມີລິດລາຍການຂຶ້ນມາໃຫ້ເນາະ. ຖ້າຫາກວ່າເຮົາມີໂດເມນທີ່ເຮົາຊື້ແລ້ວເນາະ, ເຮົາຢາກມາໃສ່ ກໍກົດໃສ່ບ່ອນນີ້ເນາະ, ເອົາໂດເມນທີ່ເຮົາເຄີຍຊື້ແລ້ວເນາະ ໂອ້ ໃສ່ເລີຍ. ຕົວຢ່າງເນາະ ຕົວນີ້ ຖ້າມັນມີໂດເມນທີ່ຊື້ແລ້ວ ເຮົາເອົາມາຜູກໃສ່ ມັນກໍຈະມີເຄື່ອງໝາຍຖືກໃຫ້ຕົວນີ້. ໃນສ່ວນຂອງຕົວນີ້ຈະເປັນແພັກເກັດເນາະ, ເມວທີ່ເຮົາຕ້ອງການ ເຮົາຈະເອົາແພັກເກັດໃດ ສາມາດເລືອກໄດ້ຕາມໃຈເລີຍເນາະ. ມັນຈະມີເລີ່ມຕົ້ນ 1 ກິກຂຶ້ນໄປເນາະ, ສາມາດເລືອກໄລຍະປີທີ່ເຮົາຈະຊື້ເນາະ. ຫຼັງຈາກເຮົາເລືອກທຸກຢ່າງແລ້ວ ເມື່ອເຮົາກໍກົດໄປຕໍ່ໄປເນາະ. ໃສ່ຊື່ຂອງລູກຄ້າເນາະ, ຕົວຢ່າງ ອັນນີ້ມັນຊື່ ໃສ່ເບີເນາະ, ໃສ່ເບີທີ່ເອົາໄວ້ໃຫ້ພະນັກງານຕິດຕໍ່ຫາເນາະ. ຕອນນີ້ກໍລະນີສັ່ງຊື້ສຳເລັດເນາະ. ຕອນນີ້ຂັ້ນຕອນການສັ່ງຊື້ກໍມີພຽງເທົ່ານີ້ເນາະ, ມີແຕ່ຕໍ່ໄປລໍຖ້າທີມງານເຮົາຕິດຕໍ່ຫາ.